ກໍຄືຢູ່ໃນໝູ່ບ້ານ ບ້ານເຈົ້າ ບ້ານຜູ້ໄທນີ້ ໄດ້ 13 14 ປີນີ້ເປັນຜູ້ສາວແລ້ວບໍ່? ເປັນຜູ້ສາວແລ້ວເນາະ. ຜູ້ບ່າວນີ້ຈະມັກລຸ້ນໃດ? ລຸ້ນອ້າຍບໍ່ ຫຼືວ່າລຸ້ນນ້ອງ? ລຸ້ນອ້າຍ. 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 ປະມານອາຍຸເທົ່າໃດ ຖ້າວ່າຈະມັກລຸ້ນໃຫຍ່? 17 ກໍໄດ້. ຊິເອົາ 17 ກໍໄດ້ ລຸ້ນອ້າຍ. 17 ກໍໄດ້ ກໍຄືລຸ້ນອ້າຍເນາະ. ລຸ້ນອ້າຍ. ສະບາຍດີ FC ເບິດສູ່ຜູ້ສູ່ຄົນຄືເກົ່າ ທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວວົງພາເມືອງກອງ. ມື້ນີ້ບ່າວວົງກໍຈະໄດ້ເດີນທາງໄປຫາສາວແຕ້ຄືເກົ່າ ສາວບ້ານຜູ້ໄທ ທຸກຄົນເອີຍ. ເພາະວ່າບ່າວວົງກໍມາເປັນຄັ້ງທີສອງຕອນນີ້ນະ. ຈັ່ງໃດກໍຝາກໄປຕິດຕາມ ແລະ ຮັບຊົມນຳກັນເດີທຸກຄົນ ວ່າສາວແຕ້ຊິຢູ່ເຮືອນຫຼືບໍ່. ປົກກະຕິນ້ອງມັກຈະໄປລ້ຽງງົວທຸກຄົນ ກໍບໍ່ແມ່ນວ່າມັກດອກ ແຕ່ວ່າເພິ່ນກໍເປັນວຽກຈຳເປັນທຸກຄົນ ທີ່ພໍ່ແມ່ໃຫ້ໄປລ້ຽງ ນ້ອງກໍເລີຍໄປລ້ຽງ ຈຳເປັນທຸກຄົນ. ຈັ່ງໃດກໍຝາກໄປຂຶ້ນລົດ. ສະບາຍດີເດີສາວແຕ້. ສະບາຍດີ. ມາແຕ່ຊັກເຄື່ອງບໍ່? ແມ່ນ. ອໍ ສະບາຍດີສາວແຕ້. ໂຕມາແຕ່ຊັກເຄື່ອງບໍ່? ແນະແບບໝໍ້ວຽງ ຄືກະຕືວິເມືອນ ເດີກະຈັກເດີ. ຫົວຫຍັງນ້ອງ? ບໍ່ໄດ້ຫົວຫຍັງ. ອາລົມດີແທ້ເນາະ. ທາງນີ້ໂດ ໄປກັບຜູ້ໃດ? ໄປກັບໝູ່. ໄປກັບຜູ້ບ່າວ. ບໍ່. ອໍ ຕາຍຈັ່ງຊີ້ເນາະ. ເຈົ້າບໍ່ຢ້ານງົວບໍ່? ບໍ່. ງົວບໍ່ກິນ. ໝົດແລ້ວ. ໝົດແລ້ວ. ໄວແທ້. ອໍ ໝົດໄວແທ້. ສາວແຕ້ເດີທຸກຄົນເດີ ສາວແຕ້ທີ່ບ່າວວົງໄປຫາມື້ນັ້ນ. ອັນນີ້ກໍນ້ອງສາວເພິ່ນ ໂອ້ ດຸ ດຸອີ່ຫຼີນ້ອງສາວເພິ່ນນີ້. ດຸເນາະ. ໂອ້ ຮະ ຈັກອີ່ພໍ່ເພິ່ນ ຈັກອ້າຍເພິ່ນ ບໍ່ຮູ້ ອ້າຍເພິ່ນ. ອັນນີ້ກໍເປັນຫ້ອງຂອງສາວແຕ້ເດີພີ່ນ້ອງເດີ. ຢູ່ໃນໃຈ. ອີຫຍັງອັນນີ້? ເອົາຊາດບໍ່? ໂອ້ ບໍ່ເທິງບໍ່ນ້ອງ? ສູງພຸ້ນເນາະ. ຊາດ ແຂກມາເພິ່ນໃຈດີ ໃຈດີທຸກຄົນ. ຊາດນ້ອງປະມານຊ່ຳນີ້ບໍ່? ເອົາຊາດມາປູ. ຫຶ ສາມພື້ນນີ້ບໍ່? ແມ່ນ. ໂອ້ ໜ້າອີ່ຕົນ ໜ້າເອັນດູສົງສານເລີຍທຸກຄົນ. ຊາດນ້ອງກໍສາມພື້ນນີ້ເນາະ. ເວລາແຂກມາຢ້ຽມມາຢາມເຈົ້າກໍຊາດສາມພື້ນນີ້ເນາະ. ໂອ້ ໂຕມື້ນີ້ແຕ່ງຊຸດງາມເລີຍທຸກຄົນ. ສາວແຕ້ໃຫ້ຕາງາມຂ້າງແນ່. ງາມແຕ່ເກີດເນາະ. ເຄີຍບອກຂີ້ຮ້າຍແຕ່ເກີດອີກ. ເຄື່ອງເຈົ້າປະມານຊ່ຳນັ້ນບໍ່ ເຈົ້າຊັກນະ ສາມພື້ນ. ສາມພື້ນ ໝົດຊ່ຳນັ້ນບໍ່ນ້ອງ? ບໍ່. ບໍ່. ຂ້ອຍບໍ່ຄ່ອຍໄດ້ໃສ່. ເອີ ໃສ່ໜ້ອຍເນາະ. ຜູ້ໃດນະ ນ້ອງສາວເຈົ້າບໍ່? ແມ່ນ. ຜູ້ໃດນອນໃນຫ້ອງເຈົ້ານະ? ບໍ່. ບໍ່ມີໃຜນອນ. ສະແດງວ່າເຮັດຫ້ອງເອົາໄວ້ເງິນເນາະ. ເຈົ້າກໍນອນເຮືອນໝູ່. ອ້າຍກໍບໍ່ໄດ້ນອນເຮືອນ ນອນເຮືອນປ້າ. ເຮືອນປ້າ. ສະແດງວ່າມີແຕ່ອີ່ພໍ່ອີ່ແມ່ເຈົ້າ ແລ້ວກໍນ້ອງ. ແມ່ນ. ອໍ ເອົາ ຄິດວ່າມີຄົນນອນຢູ່ຫັ້ນ ບໍ່ແມ່ນບໍ່? ບໍ່. ມີເສື້ອນອນ. ບໍ່ມີໃຜນອນ. ໂອ້ ໄວ້ແຕ່ເສື້ອ ໄວ້ແຕ່ເຄື່ອງເນາະ. ໄວ້ແຕ່ເຄື່ອງເນາະ. ຄັນເອົາໄວ້ເງິນຢູ່ຫັ້ນ ໂອ້ ໂຈນຂຶ້ນຂະໂມຍແຮ່ງຊິຄັກເນາະ. ເຮືອນນ້ອງກະບໍ່ມີແນວລັອກເນາະນ້ອງເນາະ. ຜູ້ໃດຊິຂຶ້ນເອົາກະສະບາຍ. ບໍ່ຕ້ອງງັດປະຕູ. ແມ່ນ ບໍ່ຕ້ອງງັດປະຕູ ບໍ່ຕ້ອງ ມັນຍາກ ບໍ່ມີລັອກອີກເນາະ. ຜູ້ໃດໜຶ້ງເຂົ້າຕອນນີ້ ເຈົ້າບໍ່? ບໍ່ ນ້ອງຂ້ອຍ. ນ້ອງສາວເຈົ້າ. ນ້ອງເຈົ້າ. ອໍ ທຸກຄົນເອີຍ ພຸ້ນ ນ້ອງສາວເພິ່ນໜຶ້ງເຂົ້າເດ້. ມື້ນີ້ກະເປັນມື້ທີສອງທີ່ສູ່ອ້າຍມາຫາເນາະ. ເປັນຈັ່ງໃດມື້ນີ້ ຈະໄປໃສມື້ນີ້ນະ? ໄປຢູ່ເມືອງນອງ. ຫຶ? ໄປຫຼິ້ນເມືອງນອງ. ໄປຢູ່ເມືອງນອງ. ບໍ່ ໄປຢູ່ເມືອງນອງ. ອໍ ຄິດວ່າໄປຢູ່ເມືອງນອງ. ໄປຫຼິ້ນຢູ່ເມືອງນອງ. ອໍ ໄປຊື້ຫຍັງນ້ອງ? ໄປຊື້ເສື້ອ. ເສື້ອ ເສື້ອນີ້ບໍ່? ອໍ ບໍ່ໄດ້ຊັກ. ງາມເນາະ. ຊື້ແລ້ວກໍນຸ່ງເລີຍ. ນີ້ ໄດ້ເງິນມາແຕ່ໃສຊື້ເສື້ອ? ຜູ້ບ່າວໃຫ້. ບໍ່. ບໍ່. ຂໍນຳແມ່ບໍ່? ຂໍນຳແມ່. ອ້າຍໃຫ້. ອ້າຍເອົາໃຫ້. ໂອ້ ອ້າຍເອົາໃຫ້ເນາະ. ອ້າຍເຈົ້າເປັນຄົນໃຈດີເນາະ. ອ້າຍເຈົ້ານະຜູ້ດຽວບໍ່? ແມ່ນ. ຜູ້ຍິງຈັກຄົນກໍລືມແລ້ວ. ສີ່ຄົນ. ສີ່ທັງເຈົ້າເນາະ. ຊາຍໜຶ່ງບໍ່? ຊາຍສອງທັງອີ່ພໍ່. ຊາຍສອງທັງອີ່ພໍ່. ທັງເບິດເຈັດບໍ່? ເຈັດ. ເຈັດຄົນ. ໝົດໃນຄອບຄົວຂອງນ້ອງ. ແມ່ນ. ໄກ່ເຈົ້າກະຂຶ້ນຕະຫຼອດເນາະ ເຮືອນເນາະ. ຕະຫຼອດເລີຍໄກ່. ເອົາໄປຕົ້ມຊະບໍ່ຈັກບາດນີ້. ນ້ອງກໍເປັນຄົນທີ່ເວົ້າເປັນນະທຸກຄົນເດີ. ບາງຄົນອາດຈະແບບອາຍໆແດ່ ແຕ່ວ່ານ້ອງເວົ້າເປັນ ແລະ ຍອມຮັບວ່ານ້ອງເວົ້າເປັນ. ຮຽນຫ້ອງ ປ.2 ກະເວົ້າເປັນເນາະ. ເພິ່ນໃຫ້ເຂົ້າກ່ອງໃໝ່ໆນະ ອາຍແດ່ເນາະ. ແມ່ນ. ນີ້ເຂົ້າມາອີກແລ້ວໂຕໜຶ່ງນີ້. ໄກ່ໃນເຮືອນເຈົ້າບໍ່? ບໍ່. ໄກ່ເຂົາບໍ່? ໄກ່ປ່າ. ໄກ່ປ່າເຈົ້າ. ຄິດວ່າໄກ່ໃນປ່າມາເຂົ້າມາລາດ. ຄັນເຈົ້າລັກ ໄກ່ໃນປ່າເຂົາຈັບກິນເບິດ. ໂອ້. ເຈົ້າກໍກິນບໍ່ໄກ່? ກິນ. ອໍ ຢ້ານວ່າຄະລຳ. ຄັນເຈົ້າລັກກິນໄກ່ປ່າເຈົ້ານີ້ ອີ່ປ້າເຈົ້າຮ້າຍບໍ່? ບໍ່ໄດ້ຮ້າຍ. ບໍ່ຮ້າຍນະ. ບໍ່ຮ້າຍບໍ່? ບໍ່ ເຂົາຮ້າຍ. ເຂົາຮ້າຍ. ອໍ ເຈົ້າກໍວ່າມີຄົນຂະໂມຍມື້ຄືນນີ້. ບໍ່ວົງກັບເບົາດົງມາແລ້ວກໍ ເຂົາເຈົ້າຈັບແລ້ວກໍເອົາເມືອເລີຍ. ຜູ້ລ້ຽງອັນນະ ຜູ້ລ້ຽງງົວກໍອ້າຍເຈົ້າເນາະ. ກິນເຂົ້າກິນນ້ຳແລ້ວບໍ່ຕອນແລງໆນີ້ນະ? ບໍ່. ບໍ່ມີ ບໍ່ມີອາຫານກິນຫຼືວ່າແນວໃດ? ບໍ່ ບໍ່ຢາກກິນ. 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 ຢ້ານຕຸ້ຍ. ຢ້ານຕຸ້ຍ. ອົດ. ອົດເອົາ. ອົດເອົາ. ເປັນຫຍັງຄືອົດ? ຢ້ານຕຸ້ຍ. ຢ້ານຕຸ້ຍ. ບໍ່ງາມ. ອໍ ຕຸ້ຍແລ້ວບໍ່ງາມ. ໂອ້ໂຫ. ຄັນແບບ ມັກສາວຕຸ້ຍ. ມັກສາວຕຸ້ຍ. ແນວນັ້ນເນາະ. ແຕ່ອ້າຍນຳ ຕຸ້ຍແລ້ວງາມ ແຕ່ແຮງຂີ້ຮ້າຍຕຸ້ຍ. ແຕ່ອ້າຍນະມັກສາວຕຸ້ຍເດ້. ຍາມໜາວໆແລ້ວກອດອຸ່ນ. ນ້ອງເດ້ຊະ ສະເປັກຂອງນ້ອງແບບໃດ? ມັກຜູ້ບ່າວແບບລຸ້ນແບບໃດອະ? ຂ້ອຍມັກ ລຸ້ນຫຼໍ່ໆເທ່ໆບໍ່? ແບບຜູ້ບ່າວສູງໆ. ສູງໆ ສູງໆ ຍາວໆ. ອໍ ຫຸ່ນດີບໍ່ ຫຼືວ່າຕຸ້ຍ? ເອີ ຕຸ້ຍ. ຕຸ້ຍກໍໄດ້. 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 ອໍ ແຕ່ເຈົ້ານະຕຸ້ຍນະບໍ່ມັກ. ບໍ່ມັກ. ແຕ່ຜູ້ບ່າວຕຸ້ຍ ຜູ້ບ່າວຕຸ້ຍນະໄດ້. ມັກແບບໃດກໍໄດ້. ອໍ ຄັນຜູ້ບ່າວນີ້ຈະມັກລຸ້ນໃດ? ລຸ້ນອ້າຍບໍ່ ຫຼືວ່າລຸ້ນນ້ອງ? ລຸ້ນອ້າຍ. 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 ເປັນຫຍັງ? ບໍ່ເອົາລຸ້ນນ້ອງ. ເພາະວ່າເຮົາຄົບລຸ້ນນ້ອງແບບ ໄປບໍ່ຮອດ ແບບຄົບແບບເຂົາຫຼາຍໃຈ ຄົບລຸ້ນອ້າຍແບບເຂົາໃຈດີ. ອໍ ຈັ່ງຊັ້ນບໍ? ໂອ້ ລຸ້ນອ້າຍໃຈດີເນາະ. ອໍ ສະແດງວ່າລຸ້ນນ້ອງນີ້ກໍຄືບໍ່ມີເງິນບໍ? ບໍ່ແມ່ນ ແຕ່ແບບລຸ້ນນ້ອງແບບບໍ່ຮູ້ຄືກັນ ແບບຂ້ອຍບໍ່ເຄີຍຄົບນະ. ອໍ ຄົບແຕ່ລຸ້ນອ້າຍ. ລຸ້ນອ້າຍ. ແຕ່ວ່າຫຼາຍໃຈເນາະ ລຸ້ນນ້ອງ. ອາດຈະວ່າເອງເນາະ ຈະວ່າລຸ້ນນ້ອງຫຼາຍໃຈ. ເອີນະ. ແບບລຸ້ນນ້ອງກໍຄືເຂົາເຈົ້າຍັງເປັນເດັກນ້ອຍຢູ່ເນາະ. ເຂົາບໍ່ຮູ້ຫຍັງ. ອໍ ລືມແລ້ວ ອາຍຸເພິ່ນ 14 ບໍ່? 14 16. 14 ປີ ແຕ່ວ່ານ້ອງ ໂອ້ ຮູ້ຈັກຄິດເດ້ທຸກຄົນເດີ. ແບບຄວາມຄິດຂອງນ້ອງຄືຄວາມຄິດບວກເລີຍທຸກຄົນ ບໍ່ມີແບບວ່າຄວາມຄິດທີ່ວ່າເປັນລົບ ຄືແບບຄວາມຄິດທີ່ວ່າເປັນຜູ້ໃຫຍ່ເນາະ ຄວາມຄິດເຈົ້າ. ແມ່ນ. ອ້າຍຍອມຮັບເລີຍເດ້ວ່າເຈົ້າແບບຄືຄວາມຄິດຜູ້ໃຫຍ່ ຄົນທີ່ວ່າເຄີຍເຂົ້າໃນເມືອງຫັ້ນນະ ຄວາມຄິດຂອງນ້ອງນະ. ຕອນນີ້ຄືມັກລຸ້ນອ້າຍເນາະ. ມັກລຸ້ນອ້າຍ. ປະມານອາຍຸເທົ່າໃດ ຖ້າວ່າເຈົ້າມັກລຸ້ນໃຫຍ່? 17 ກໍໄດ້. ເອົາ 17 ກໍໄດ້ລຸ້ນອ້າຍ. 17 ກໍໄດ້ ກໍຄືລຸ້ນອ້າຍເນາະ. ລຸ້ນອ້າຍ. ອໍ 16. 15 ບໍ່ເຄີຍຄົບ. 15 ບໍ່ເຄີຍຄົບ 16 ບໍ່ເຄີຍຕີງ 16 ບໍ່ເຄີຍຈີບເນາະ. ເຄີຍຄົບຕັ້ງແຕ່ 17 18. ໂອ້ ເຄີຍຄົບ 17 18 ຂຶ້ນໄປ. ຄືມັກລຸ້ນອ້າຍເນາະ. ຄົນທີ່ວ່າເຈົ້າຄົບກໍຄື ສົມມຸດວ່າເຈົ້າອາຍຸ 14 ນີ້ກໍ 16 17 ເນາະ. 15 ບໍ່ເຄີຍເນາະ. ບ່າວລຸ້ນອ້າຍສາຍເປ. ແມ່ນບໍ່? ໂຕຄຳຄົມເພິ່ນ. ສະແດງວ່າເຈົ້ານີ້ເຄີຍຄົບຜູ້ບ່າວສາຍເປມາແລ້ວ. ຄືຊິແມ່ນເນາະ. ແມ່ນບໍ່? ແມ່ນ. ອໍ ແມ່ນເນາະ. ຍອມຮັບ ຍອມຮັບເນາະ. ແຕ່ ໄປເລີກແລ້ວ ຕອນນັ້ນແຫຼະ ແຕ່ບໍ່ສົມຫວັງ. ແບບເຂົາຍັງຄິດຮອດແຟນເກົ່າ. ໂອ້ ແນວນັ້ນເນາະ. ແລ້ວຂ້ອຍກໍກັບໄປຫາຄົນເກົ່າອີກ ແລ້ວເຂົາກໍຊິເອົາລະ. ຄືຜູ້ບ່າວເຈົ້າຕອນນັ້ນກະຄິດຮອດແຟນເກົ່າ ລືມແຟນເກົ່າບໍ່ໄດ້ ກໍເລີຍກັບ ໄປຫາຄົນໃໝ່ ກໍເລີຍ ຄືຊິບໍ່ດີ ໄປຫາຄົນເກົ່າເນາະ. ແບບເຂົາຄົບເຮົາ ເຂົາຄົບແຄ່ແກ້ເຫງົາ. ແກ້ເຫງົາ. ຄົບກັບເຈົ້າແຄ່ແກ້ເຫງົາ ຄົບກັບເຂົາເດ້ ເອົາໃຈ ໄດ້ເອົາຄວາມຮັກ. ໂອ້ຍ ໂອ້ຍ ນາຍຕົ້ນສົງສານເນາະ. ແມ່ນ. ຕອນນີ້ກະປີ 2026 ແລ້ວເດີ ເລີ່ມຕົ້ນໃໝ່ຊະ. ຫາຄົນ ຈັ່ງໃດກໍຢ່າຟ້າວເອົາຜົວເດີ ອີ່ຫຼີ. ຈັກປີນ້ອງເວົ້າມື້ນັ້ນ ຈັກປີ? 16. 15 16. 15 16. ສະແດງວ່າປີໜ້າ ປີໜ້າ. ອໍ ຖ້າມີຄົນມັກນີ້ກໍເອົາໄປເລີຍ. ເອົາເລີຍ. ອໍ ປີນີ້ຄັນອີ່ແມ່ໃຫ້ເອົາກະ ບໍ່ເອົາ. ເອົາ ກໍເອົາ ເອົາແຫຼະ. ເອົາ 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 ເອົາໄດ້ຈັ່ງໃດ ຕົກລົງຊິຕີໄດ້ແທ້ບັດນີ້. ເອົາ ອໍ ໂອ້ນະ ຂ້ອຍຫຍອກ ຫຍອກຊື່ໆ ເບິ່ງ ອ້າຍຊິເບິ່ງເດີ. ຍັງບໍ່ມີ. ບໍ່ຟ້າວມີກໍໄດ້ ຢູ່ກັນກ່ອນ ຢ່າຟ້າວສ້າງຄອບຄົວແຕ່ນ້ອຍເດ້ນ້ອງ ມັນລຳບາກເດ້ ອ້າຍວ່າຄວາມຈິງເດ້. ຈັກໜ້ອຍຄາລູກອີກ ຜົວເອົາໄປແລ້ວ ໄປກິນເຫຼົ້າ ເວນແລ້ວເຈົ້າບັດນີ້ ເຈົ້າເວນແລ້ວເຮັດວຽກຜູ້ດຽວ. ບ້ານຂ້ອຍຄົງມີຜົວແຕ່ອາຍຸ 14. ແມ່ນບໍ່? ແນວນັ້ນບໍ່? ໜຶ່ງຄົນ. ຄົນໜຶ່ງ. ໜຶ່ງຄົນ. ອໍ ໄດ້ 14 ປີແລ້ວເນາະ. ວ່າແຕ່ອາຍຸ 14 ປີແລ້ວເນາະ. ປາໂທ້ ກໍຄືຢູ່ໃນໝູ່ບ້ານ ບ້ານເຈົ້າ ບ້ານຜູ້ໄທນີ້ ແຕ່ 13 14 ປີນີ້ເປັນຜູ້ສາວແລ້ວບໍ່? ເປັນຜູ້ສາວແລ້ວເນາະ. ປາໂທ້ ຄັນ 17 18 ນີ້ ຜູ້ບ່າວຊິບໍ່ມັກແລ້ວເນາະ. ເຂົາບໍ່ຫຼິ້ນເລີຍ ມີແຕ່ແຟນ ຄັນແຟນເຂົາແບບ ອໍ ເຂົາບໍ່ແນມດ້ວຍຊ້ຳເນາະ. ໂອ້ ເຂົາບໍ່ແນມເລີຍເນາະ ຈັກເປັນແນວໃດ. ອ້າວ ສະເປັກເຂົາ 15 14 ເຂົາມັກ. ອໍ ຄັນ 16 10 17 ເຂົາບໍ່ມັກ. ບໍ່ມັກ. ໂອ້ ຂ້ອຍສ່ຳນັ້ນເສຍພໍດີຂຶ້ນໄປ. ເຂົາວ່າ ເຂົາຊິວ່າລຸ້ນເອື້ອຍເນາະ ສ່ຳນັ້ນເນາະ. ເຂົາວ່າລຸ້ນເອື້ອຍ. ຄັນກິນຫຼາຍແຮງກະເຕັກ. ປາດໂທ້ ເຂົາກໍຍັງບໍ່ ເຂົາກໍຍັງບໍ່ແນມ. ຂະໜາດເປັນແຟນເຂົາບໍ່ຫຼິ້ນ ຄັນເຂົາບໍ່ມັກ ເຂົາເມືອເລີຍ. ໂຫ ເຂົາໂທຫາແລ້ວກໍ ຄັນໄປເບິ່ງຕົວຈິງນີ້ກໍບໍ່ຖືກໃຈ ເຂົາກັບເລີຍ. ອໍ ສະແດງວ່າບໍ່ດົງຊິໄປຕອນແລງ. ເຈົ້າບໍ່ເຄີຍເຈີແບບນັ້ນ. ແຕ່ໝູ່ຂ້ອຍນີ້ ແບບນັ້ນເນາະ ເສຍໃຈແລ້ວເນາະ. ບໍ່ແມ່ນເຈົ້າຂອງບໍ່ເວົ້າແນວນັ້ນ? ບໍ່ ຄົນອື່ນເນາະ. ຂ້ອຍບໍ່ເຄີຍຄົບນະ ບໍ່ເຄີຍຄົບຫຼາຍຄົນ. ອໍ ເຄີຍແຕ່ຄົບຄົນດຽວ ຄືບ່າວວົງ. ຫາກໍຮູ້ຈັກເນາະ ອີຫຍັງກໍເປັນນ້ອງເປັນນຸ່ງນີ້ແຫຼະ. ຫຍອກນ້ອງເພິ່ນເດ້ທຸກຄົນ ຫຍອກນ້ອງ. ນ້ອງກໍຊິເຂີນໆແດ່ ໃໝ່ໆເຂົ້າກອງ. ແມ່ນ ຫາກໍເຂົ້າກອງໃໝ່ໆ ນ້ອງກໍຊິເຂີນແດ່ເນາະ ອາຍໆໜ້ອຍໜຶ່ງ. ແຕ່ຍອມຮັບວ່າເພິ່ນເວົ້າເກັ່ງອີ່ຫຼີ. ແມ່ນ ເວົ້າເປັນ. ບໍ່ສາວອາແຕ້ ຕອນນີ້ນ້ອງໄດ້ແລ້ວບໍ່ໂທລະສັບນະ? ບໍ່ ຍັງບໍ່ໄດ້. ອໍ ສົມມຸດ ວ່າຖ້າໜ້ອຍໜຶ່ງ ຖ້າກ່ອນ. ໂອ້ ອ້າຍເຈົ້າກໍໃຈດີເນາະ ຮັກນ້ອງເນາະ ແພງນ້ອງ. ແມ່ນ ສົມມຸດວ່າມີຜູ້ໃຫຍ່ໃຈດີຊິຊື້ໃຫ້ ເຈົ້າຊິເອົາບໍ່ນ້ອງ? ເອົາ. ເອົາບໍ່? ເຈົ້າມັກໂທລະສັບລຸ້ນໃດ? ລຸ້ນໃດກໍໄດ້. ລຸ້ນໃດກໍໄດ້ເນາະ ພຽງແຕ່ຫຼິ້ນໄດ້. ສົມມຸດເຈົ້າເອົາໂທລະສັບແລ້ວ ຜູ້ບ່າວຝັ່ງໄທວ່າຊິມາຫາເຈົ້າເດີ ໄປໄດ້ບໍ່? ໄປໄດ້. ໄປໄດ້ເນາະ ໄປຢ້ຽມຢາມໄດ້ເນາະ. ແຕ່ວ່າຄັນຊິມາຂໍນີ້ ຕ້ອງບອກອີ່ພໍ່ອີ່ແມ່ກ່ອນເນາະ. ໂອ້ ທຸກຄົນເອີຍ 14 15 ປີນີ້ກໍເອົາຜົວແລ້ວໃດ໋. ສົມມຸດວ່າປີນີ້ເຈົ້າມີຜູ້ບ່າວນີ້ ອີ່ແມ່ເຈົ້າບໍ່ຮ້າຍບໍ່ ຖ້າຊິເອົາຜົວນີ້? ບໍ່ຮ້າຍ ບໍ່ຮ້າຍ. ອໍ ຄິດ ໃຫ້ ະຊິເລີ່ມເປັນສາວແລ້ວ. ອໍ ຜູ້ໃດນ້ອງເຈົ້າ? ແບບ ຍັງບໍ່ທັນມາບໍ່? ບໍ່ໄດ້ມາ ບໍ່ແມ່ນຜູ້ນີ້? ບໍ່ແມ່ນຜູ້ນີ້ບໍ່? ອໍ ສ່ຳເຈົ້າບໍ່? ສອງຄົນ ສອງຄົນມີແຕ່ຜູ້ໃຫຍ່ເບິດ. ໂອ້ ບໍ່ເຄີຍເຫັນນະ ບໍ່ວົງເນາະ. ລາວໄປໃສ ຄືອ້າຍມາສອງເທື່ອແລ້ວບໍ່ເຫັນມາ? ໄປຢູ່ໄຮ່. ຢູ່ໄຮ່ກັບອີ່ແມ່? ໄປພໍ່. ອໍ ໂດຍ ໂດຍ ເນາະ. ໃຫຍ່ສ່ຳເຈົ້າບໍ່? ນ້ອງເຈົ້າກໍດຸ. ຜູ້ໃດສູງ ເຈົ້າກັບນ້ອງເຈົ້ານະ? ສູງຂ້ອຍ. ເຈົ້າສູງກວ່າ. ເຈົ້າສູງກວ່າ. ຜູ້ໃດອາບນ້ຳນຳເຈົ້າກີ້ນີ້ ຜູ້ສາວ ຫຼືວ່າເມຍເຂົາ? ຜູ້ສາວ. ຜູ້ສາວ. ສາວເນາະ. ສາວອາ. ສາວອາ. ໃສ່ສະແອທາງຫຼັງ ສາວອາແຕ່ເນາະ. ແມ່ນ. ອັນນີ້ສາວອາຊື່ໆ ອັນນີ້ອາແຕ່. ກິນເຂົ້າກິນນ້ຳແລ້ວບໍ່ເຈົ້າຕອນນີ້ນະ? ຍັງບໍ່ກິນເລີຍເນາະ. ບໍ່ມີອາຫານກິນບໍ່? ແມ່ນ. ເມືອແຕ່ເມືອງນອກ ເງິນເບິດ. ບໍ່ໄດ້ກິນເຂົ້າເລີຍ. ເມືອແຕ່ເມືອງນອກ ເງິນເບິດ. ໜ້າສົງສານເນາະ. ໄປຫຼິ້ນບ້ານດົງແດ່. ໂອ້ ໄປຖ່າຍຮູບຢູ່ບ້ານດົງເນາະ. ບ້ານດົງພຸ້ນ. ໄປກັບຜູ້ບ່າວບໍ່? ແມ່ນ ກັບຕາໄລ. ຄົນຕາໄລຊື່ຫຍັງພຸ້ນນະ? ແມ່ນ ບໍ່ແມ່ນຜູ້ ຜູ້ບ່າວໝູ່. ໝູ່ເຈົ້າ. ໂອ້ ເຈົ້າຄືບໍ່ມີຜູ້ບ່າວ? ແຕ່ຂ້ອຍບໍ່ງາມ. ຄົນຂີ້ລ້າຍບໍ່ມີໃຜເອົາເນາະ. ຊັ້ນກໍອາດຊິເອົາເດີ. ຂ້ອຍບໍ່ໄດ້ລໍຊາດໜ້າເລີຍ ຂ້ອຍຊາດນີ້ແຫຼະ ມື້ອື່ນ ບາງທີມື້ຮືໄປໂລດ. ຖ້າມີເງິນ ຖ້າມີເງິນກະນ້ອງກະຊື້ຂອງກິນມາກິນເນາະ ແຕ່ວ່າບໍ່ໄດ້ມີເງິນ ກໍເລີຍ ໃຫ້ 500,000. ໃຫ້ເຈົ້າໃຫ້ 500,000. 500,000 ພຸ້ນ ເບິດ. ໄດ້ໂຕໜຶ່ງເສືອ ໄດ້ຜືນໜຶ່ງນີ້ ສອງໂຕ. ສອງໂຕ ສອງຜືນ. ສອງຜືນເນາະ. ໂອ້ ເພິ່ນກໍຂະຫຍັນ ຂະຫຍັນທຸກຄົນ. ແມ່ນ ຂະຫຍັນເລີຍ. ມື້ນີ້ແປວ່າບໍ່ໄດ້ເປັນສາວລ້ຽງງົວເນາະ ເປັນສາວຄົນໃນເມືອງມື້ນີ້. ເຂົ້າເມືອງມື້ນີ້. ປົກກະຕິນ້ອງຈະລ້ຽງງົວເດ້ເນາະ. ແມ່ນ. ສ່ຳນີ້ຈະເມືອແລ້ວບໍ່? ຈະລ້ຽງງົວນະ. ມາແລ້ວ ແຕ່ກີ້ 4 ໂມງເນາະ. ປ່ອຍນະປະມານ 8 9 ໂມງ ບັດເອົາມາ 10 ໂມງ. ໂອ້ 10 ໂມງຕົງບໍ່? ເຈົ້າກໍເປັນເບິດເນາະ ໂມງກໍເປັນເນາະ. ເປັນໄດ໋ສາວແຕ່. ເກັ່ງ ເກັ່ງ. ຄັນນ້ອງຮຽນແບບຮອດ ມ.4 ມ.5 ຄືຊິເວົ້າເປັນສ່ຳກວ່ານີ້ເນາະ. ແມ່ນ. ຄັນມີເງິນຢາກຮຽນ ແຕ່ວ່າບ້ານຢູ່ຍັງບໍ່ມີ. ອໍ. ໂອ້ ເນາະ. ຍາກ ທຸກຍາກເນາະ. ອ້າຍກໍຍັງບໍ່ຮຽນ. ອ້າຍກໍ ໂອ້ ອ້າຍເຈົ້າກໍຍັງບໍ່ຮຽນເນາະ. ຮຽນ ປ.1 ອີ່ພໍ່ກໍໃຫ້ອອກ ບໍ່ມີເງິນສົ່ງຕໍ່. ອໍ ໜ້າສົງສານເລີຍທຸກຄົນ. ຊິສົ່ງຕໍ່. ຖ້າສົມມຸດວ່າເຈົ້າຮຽນນີ້ ອີ່ພໍ່ເຈົ້າມີເງິນ ຄວາມຝັນຂອງເຈົ້າຢາກໄປຮຽນຫຍັງ? ບໍ່ຮູ້ຄືກັນ. ບໍ່ຮູ້ຄືກັນ. ໄປຮຽນແພດບໍ່ ຫຼືວ່າຢາກເປັນຄູ? ແບບນັ້ນແຫຼະ. ອໍ ແຕ່ວ່າບໍ່ມີເງິນເນາະ ກໍເລີຍອີ່ແມ່ໃຫ້ອອກໄປຊ່ວຍວຽກຊ່ວຍງານອີ່ແມ່. ທຸກຄົນເດີ ຈັ່ງໃດກໍສູ້ໆເດີ ເປັນກຳລັງໃຈໃຫ້. ສາວແຕ່ ຈັ່ງໃດມື້ນີ້ກະອ້າຍຂໍຂອບໃຈຫຼາຍໆເດີ ທີ່ຢູ່ເຮືອນ ແລ້ວກະຢູ່ຕ້ອນຮັບທຸກຄົນ. ຈັ່ງໃດຄລິບນີ້ກະບ່າວວົງກະຊິຂໍລາກ່ອນເດີ. ຄລິບໜ້າກະມາພົບມາພໍ້ກັນໃໝ່ເນາະ. ຄລິບນີ້ກະບ່າວວົງກະຂໍກ່າວສະບາຍດີ ບາຍບາຍແດ່. ບາຍບາຍ.